ສ້າງໄວ້ກ່ອນ. ຄ່າສ້າງນີ້ລວມທັງເບິດທັງມວນນີ້ເນາະ ທັງຜູ້ເກົ່າຜູ້ໃໝ່ ທັງຄ່າກົບໄມ້ ສະເພາະຄ່າກົບໄມ້ນີ້ກະ 5,000 ບາດລະເນາະ ເພາະວ່າສ້າງຊຸດກ່ອນກະເອົາຄ່າກົບໄມ້ໄປ 2,000 ຫັ້ນນະ ແລ້ວກະສ້າງຊຸດຫຼັງນີ້ກະ 3,000 ເປັນ 5,000 ບາດນະ. ອັນນີ້ກະຄ່າກົບໄມ້ເດີ. ແລ້ວກະຄ່າສ້າງຊຸດພໍ່ບ່າວແຕງນີ້ກະ 4,500 ບາດເນາະ ທີ່ຈ່າຍໄປຫັ້ນນະ ແລະມາຈ່າຍສ້າງລອບນີ້ອີກກະ 15,000 ບາດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າພີ່ນ້ອງເອີຍເນາະ. ກະຕາມທີ່ເຮົາເວົ້າຫັ້ນແຫຼະ ວ່າຄລິບນີ້ກະຊິມາສະຫຼຸບພີ່ນ້ອງເອີຍເນາະ ສະຫຼຸບງົບປະມານສ້າງບ້ານນາງແດງ ແລ້ວກະທ້າວແຕງເພິ່ນເນາະ ງົບປະມານເຮັດເຮືອນຫຼັງນີ້ເນາະ. ເພາະວ່າອຸປະກອນທຸກສິ່ງທຸກຢ່າງນີ້ ຊິໄລ່ເປັນເງິນກີບເບິດເດ້ພີ່ນ້ອງເອີຍເນາະ ຊິໄລ່ເປັນເງິນກີບ. ສ່ວນມາກກະເຮົາກະມີແຕ່ FC ເພິ່ນຝາກເງິນບາດມາ ເຮົາກະໄປແລກເປັນກີບອອກມານະ ໄປປ່ຽນເປັນກີບພີ່ນ້ອງເອີຍເນາະ. ເພາະວ່າຄ່າອຸປະກອນນະ ເຂົາໄລ່ແຕ່ເງິນກີບພີ່ນ້ອງເນາະ ຍົກເວັ້ນຄ່າສ້າງຢ່າງດຽວ. ຄ່າສ້າງນີ້ເວົ້າເງິນບາດ ອັນນີ້ເວົ້າເລື່ອງເງິນບາດ. ບິນພິລຶກ ເປັນລາຍຈ່າຍເດີ ນີ້ບໍ່ແມ່ນລາຍຮັບ ລາຍຈ່າຍເນາະ. ເຮົາກໍບໍ່ຄິດບໍ່ຝັນວ່າງົບມັນຊິບານປາຍຂະໜາດນີ້ເນາະ. ພໍມາໄລ່ເບິ່ງເງິນເນາະ ປາດໂທ້ ມັນບໍ່ໄດ້ແມ່ນໜ້ອຍໆຕົວນີ້ພີ່ນ້ອງເອີຍ. ມາໄລ່ເບິ່ງເງິນແລ້ວບໍ່ໄດ້ແມ່ນໜ້ອຍໆ. ຫຼາຍຄູ່ຫຼາຍຄົນກະໃຫ້ເດົາກັນກ່ອນເດີ ດຽວເຮົາຈັ່ງຊິສະເຫຼີຍເນາະ. ໃຫ້ເດົາກັນກ່ອນວ່າເຮືອນສ່ຳນີ້ ຖ້າຢູ່ຝັ່ງໄທນີ້ເປັນເຮືອນໄມ້ແບບນີ້ ຊິເບິດງົບປະມານເທົ່າໃດເນາະ. ໃຫ້ເດົາກ່ອນພີ່ນ້ອງ ດຽວຈັ່ງຊິສະເຫຼີຍວ່າເທົ່າໃດເນາະ. ໃຫ້ເດົາກັນໄປກ່ອນ ຄອມເມັນກັນໄປໂລດ. ແນ່ນອນໄມ້ຢູ່ໄທນະແພງຢູ່ແລ້ວ ເລື່ອງໄມ້ນະ ເພາະວ່າໄມ້ຢູ່ໄທມັນອຶດນະນະພີ່ນ້ອງເອີຍ ໄມ້ມັນເລີ່ມອຶດນະເນາະ ແພງກວ່າຢູ່ລາວ. ແຕ່ນີ້ຊິສະເຫຼີຍຄ່າສ້າງໄວ້ກ່ອນ. ຄ່າສ້າງນີ້ລວມທັງເບິດທັງມວນນີ້ເນາະ ທັງຜູ້ເກົ່າຜູ້ໃໝ່ ທັງຄ່າກົບໄມ້ ສະເພາະຄ່າກົບໄມ້ນີ້ກະ 5,000 ບາດລະເນາະ. ເພາະວ່າສ້າງຊຸດກ່ອນກະເອົາຄ່າກົບໄມ້ໄປ 2,000 ຫັ້ນນະ ແລ້ວກະສ້າງຊຸດຫຼັງນີ້ກະ 3,000 ເປັນ 5,000 ບາດນະ. ອັນນີ້ກະຄ່າກົບໄມ້ເດີ. ແລ້ວກະຄ່າສ້າງຊຸດພໍ່ບ່າວແຕງນີ້ກະ 4,500 ບາດເນາະ ທີ່ຈ່າຍໄປຫັ້ນນະ ແລະມາຈ່າຍສ້າງລອບນີ້ອີກກະ 15,000 ບາດ. ຫັ້ນແຫຼະ ຜູ້ທີ່ວ່າຫົວຄອມພິວເຕີແດ່ ເຂົາຄິດປັບໆໆ ຮູ້ແລ້ວວ່າເປັນເທົ່າໃດເນາະ. ສ່ວນວ່າຜູ້ທີ່ຍັງແບບອືດໆແດ່ ກໍຍັງຄິດບໍ່ອອກ ຍັງບວກ ຍັງລົບຢູ່ ວ່າຕົກເທົ່າໃດເນາະ ວ່າຊັ້ນ. 25,500 ບາດ 25,500 ບາດ ນີ້ຖືວ່າຍັງແພງພີ່ນ້ອງເອີຍ ແພງໄດ໋ສຳລັບຄົນແບບວ່າບໍ່ມີເງິນບໍ່ມີງົບຫັ້ນນະເນາະ. ແຕ່ວ່າຊ່າງບາງຄົນເຂົາກະ ເຂົາຢາກໄດ້ຫຼາຍກວ່ານີ້ໄດ໋ເນາະ ຊ່າງບາງຄົນບາງເຈົ້ານະ ເຂົາເອີ້ນວ່າສູງກວ່ານີ້. ແຕ່ນີ້ຖືວ່າເຮົານະໄດ້ຊ່າງທີ່ວ່າລາຄາທີ່ວ່າຍ່ອມເຍົາພີ່ນ້ອງເອີຍເນາະ ຍ່ອມເຍົາ ພໍເປັນພໍໄປຫັ້ນນະ ຕາມທີ່ເງິນຜູ້ຫຼັກຜູ້ໃຫຍ່ເພິ່ນບໍລິຈາກມາຫັ້ນແຫຼະເນາະ. ໄປ ດຽວຈັ່ງມາເບິ່ງນຳກັນວ່າເຮືອນຫຼັງນີ້ ເຮົາໄລ່ມາເບິດເລີຍໄດ໋ ຕັ້ງແຕ່ຊື້ເສົາ ຕັ້ງແຕ່ຊື້ເສົາ ຢັນໄມ້ເສັ້ນໜຶ່ງ ຢັນຕະປູເຫຼັ້ມໜຶ່ງ ໄລ່ມາເບິດທຸກສິ່ງທຸກຢ່າງ. ບາງຢ່າງກໍບໍ່ໄດ້ໄລ່ໄດ໋ ແບບຊື້ມາຍິກມາຍ່ອຍນີ້ ຄືຫຼົບຫຼັງຄານີ້ກໍ ບ່າວລາວບໍ່ໄດ້ໄລ່ໃສ່ຊ້ຳເນາະ. ຫຼົບຫຼັງຄາກໍຊື້ມາສອງມ້ວນ ສອງມ້ວນນີ້ກໍ 100,000 ຫັ້ນເດ ບໍ່ໄດ້ໄລ່ໃສ່ຊ້ຳ ບໍ່ໄດ້ໄລ່ໃສ່ດີນະພີ່ນ້ອງເອີຍເນາະ. ຕະປູ ຕະປູນີ້ວ່າໄລ່ໃສ່ເບິດແລ້ວເນາະ ແຕ່ວ່າຖ້າວ່າບາງສິ່ງບາງຢ່າງນະ ທີ່ມັນໜ້ອຍອີ່ຫຼີຫັ້ນນະ ເຮົາກໍບໍ່ໄດ້ຈົດໃສ່ ເຮົາກໍບໍ່ໄດ້ໄລ່ ກໍບໍ່ເປັນຫຍັງເນາະພີ່ນ້ອງເນາະ. ເຮົາໄລ່ເອົາແຕ່ແບບວ່າ ຫົວຮ້ອຍຫົວພັນມັນເນາະ. ເບິ່ງອີກ ເບິ່ງທາງຫຼັງອີກ ຈະ ປຶບ ເບິ່ງທາງຫຼັງ ທາງຂ້າງອັນນີ້ ທາງໃຕ້ເນາະ ໃຕ້ທິດຕາເວັນຕົກ. ປຶບ ຈະໝົດປະມານເທົ່າໃດ? ຂະໜາດເຮືອນ 5 ຄູນ 6 ແມັດ ເດົາກັນເຂົ້າມາ ຄອມເມັນກັນເຂົ້າມາໂລດ ທາງໜ້ານີ້. ແຕ່ຖ້າເອົາເຮັດໂລດຊິງກໍແພງກວ່ານີ້ ແພງເຂົ້າໄປອີກ ຖ້າເຮັດເສົາປູນກໍແພງເຂົ້າໄປອີກເນາະ. ອັນນີ້ໄມ້ສ່ວນທີ່ເຫຼືອເນາະ ໃຫ້ເບິ່ງອີກກ່ອນ ເພື່ອວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍເຫຼືອ ຫຼືວ່າຢາກສົມທົບເຂົ້າມາອີກຫັ້ນນະ ພີ່ນ້ອງເອີຍ ເຮັດນູ້ນເຮັດນີ້ເຮັດນັ້ນໃຫ້ເຂົາເນາະ. ແຕ່ວ່າຫຼັກໆເລີຍຕອນນີ້ ເຮົາກໍຊິເນັ້ນໄປທາງຫ້ອງນ້ຳຢ່າງດຽວເດີພີ່ນ້ອງ. ສ່ວນເຮືອນຄົວເຮົາຕັດອອກໄປກ່ອນ ເຮົາເນັ້ນທາງຫ້ອງນ້ຳຕອນນີ້ ເພາະວ່າຢາກໃຫ້ເຂົາມີຫ້ອງນ້ຳໃຊ້ເປັນສ່ວນຕົວເນາະ ແລ້ວກໍເວລາເຮົາມາຢ້ຽມມາຢາມເຂົາເນາະ ພໍໄດ້ເຂົ້າປົດທຸກແດ່ຫັ້ນນະ ປະມານນີ້ພີ່ນ້ອງເນາະ ປົດທຸກປົດຍາກນຳຫັ້ນລະ. ໄມ້ກໍເຫຼືອຫຼາຍຢູ່ ໄມ້ 48 ກໍເຫຼືອ 15 ເຊັນ ໄມ້ເສັ້ນໃຫຍ່ນີ້ ໜ້າ 12 ບໍ່ ຫຼືໜ້າ 10 ອັນນີ້ ປະມານຫົກໂຕເນາະ ອັນນັ້ນມັນສັ້ນ ແປ້ນອີກ 10 ແຜ່ນບໍ່ ສອງ ສີ່ ຫົກ ແປດ 10 ປະມານ 10 ແຜ່ນ ແປ້ນ. ເຮືອນຫຼັງເກົ່າ. ດຽວຊິໄປຖາມອັນເຈົ້າຂອງເຂົາ. ອັນໄປຕັດນະ ໃສ່ທີ່ທາງນີ້ ຈັກໄປທາງນີ້ ເພາະວ່າ ເຮັດອີ່ຫຍັງ? ເອົ້າ ມັນບໍ່ນອນເບິດມື້ເບິດເວັນ ມັນບໍ່ໄດ້ນອນ. ປົກກະຕິເດັກນ້ອຍມັນຊິຢູ່ ມັນກໍບໍ່ນອນ. ເຂົາເອົາໄປຕັດມື້ແລງ. ເອີ ເອົາໄປເລີຍນະ ອັນນີ້ໄມ້ຫັ້ນນີ້. ໄປລໍຊິນດັບໜາ ມັນຊິນດັບນຳເດືອນໜຶ່ງບໍ? ຂ້ອຍກໍບໍ່ຈັກ ເດືອນໜຶ່ງແລ້ວຫວາ ຈັ່ງດັບເທື່ອໜຶ່ງ. ອັນນີ້ບັກເຫິງ ອັນເດັກນ້ອຍບໍ່ໄດ້ນອນ ບໍ່ໄດ້ຫຼັບບໍ່ໄດ້ນອນ ເບິດມື້ເບິດເວັນ. ມັນບໍ່ຢາກນອນຫັ້ນນະ ມືນຕາຫຼໍ້ໆຢູ່. ເອີ ມັນກໍຕ້ອງມານັ້ນເລີຍ ປົກກະຕິ ເດັກນ້ອຍຊ່ຳນີ້ເຈົ້າກໍຮູ້ຢູ່. ກາງຄືນພັດໄຫ້ ກາງເວັນພັດບໍ່ນອນ. ເພ ມານັ່ງຢູ່ຕຽງພີ້ ໄປໆ ໄປນັ່ງຕຽງພີ້ ມາພີ້. ເຮີ້ຍ ຊິຂຶ້ນໄປນັ່ງຢູ່ເທິງເຮືອນພຸ້ນບໍ່? ນັ່ງຊື່ໆກໍໄດ້ຕິເນາະ ບໍ່ໄດ້ນອນເນາະ ເທິງເຮືອນ. ໄປໆ ຂຶ້ນໄປ ຂຶ້ນໄປ ຂຶ້ນໄປນັ່ງໂລດ. ຂຶ້ນໄປນັ່ງແລ້ວຊິບອກກັນງົບປະມານເຮັດເຮືອນ. ເອີ ແຈ້ງງົບ. ມັນບໍ່ມີນັອດ. ເອີ ເອົາໄວ້ກ່ອນ ເກັບໄວ້ໃສ່ກ່ອງໄວ້ຫັ້ນລະ. ນັອດບໍ່ມີ ກໍເລີຍບໍ່ໄດ້ໃສ່. ຈິງ ໆ ແມ່ນ ມີບໍ່? ມີຈັກຕອກເທົ່ານັ້ນເລີຍ. ບໍ່ໄດ້ຖອດເດ້. ເຂົາບໍ່ໃຫ້ນັອດມາບໍ່ພໍ. ຈັກມັນເປັນຫຍັງ ເຂົາລືມໃສ່ໃຫ້ບໍ່? ໃສ່ນັອດຕົວໃດ? ນີ້ນັອດໃສ່ອັນນີ້. ໃສ່ນັອດມັນນະ. ບອກແຕ່ງຄັນວ່າມີ ເພາະວ່າມີກໍໃສ່ເອງເນາະ. ເອົານັ່ງນີ້ ນັ່ງລົງຫັ້ນແຫຼະ. ໃສ່ເທິງ. ໂອ້ຍ ໂອ້ຍ ເຢັນບໍ່? ສະບາຍດີກ່ອນ ສະບາຍດີພີ່ນ້ອງ. ບໍ່ ທີ່ຈິງໃສ່ຕະປູກໍໄດ້ ແຕ່ເຂົາວ່າຕະປູແລ້ວມັນພໍດີມັນ ອັນນີ້ນະ ມັນບໍ່ອັນນັ້ນ ມັນນ້ອຍ ມັນລົມຮູກຽວເລີຍເພິ່ນວ່າ. ເບິ່ງໃນຕາມັນມີແຕ່ແບບນີ້ ເບິດມື້ເບິດເວັນ. ຄຳຕາ ຕາບໍ່ໄດ້ຢາກພັບເດ້ຕາ. ໃຫ້ນາງຄຳຕາ. ອ້າວ ຍິ້ມເສີຍບາດນີ້. ເຮັດກັບໃຜອັນນະ? ເອົາໄປຕັດໂລດ. ມັນມີຫຍັງແດ່ກໍ? ຄືເຂົາເຮັດຄືກະຕົ້ນ ແມ່ນຫຍັງ? ໃສ່ ກະທົງ ກະທົງນະ. ບໍ່ ບາງທີ ເຮັດກະທົງ ກະທົງ ແລ້ວກໍບາງທີເຂົາຢາກໄດ້ຕົ້ນນຳບໍ່ຈັກ. ຢາກໄດ້ຕົ້ນເງິນ ຍາກພຽງໃສ່ຕົ້ນ ເຮັດຕົ້ນ ເຮັດຕົ້ນໜຶ່ງ ແລ້ວຢາກໄດ້ຕົ້ນເງິນນຳ. ແລ້ວໄວ້ກະທົງນີ້ເຮັດບໍ່ເປັນນະບໍ່? ກໍເລີຍຄິດຢາກອືດໆອາດ ໆ. ແມ່ນ ເຮົາກໍຕ້ອງຫາ ກຳເລີບເກີບຄານມັນອີ່ຫຍັງປະມານນີ້. ເຂົາເຈົ້າເຮັດກະທົງຕັດເດ້. ໝໍບອກແລ້ວວ່າກຳເລີບ. ແມ່ນ ກຳເລີບ ມື້ແລງນີ້ໄປຕັດລາວ. ລາວບອກດອກຮອດ ລາວກໍຮັບຕັດໃຫ້ຕິ? ໂດຍ ນັ້ນເດ້ ຄິດວ່າມື້ແລງ ໄປຕັດໂລດ. ໄປຕັດກະ ຄັນວ່າເຮົາເຮັດບໍ່ເປັນ ໃຫ້ລາວເຮັດໃຫ້ກໍໄດ້ ເຮົາກໍຕຽມເຄື່ອງໄວ້ໃຫ້ລາວ. ໂດຍ ຄັນຊັ້ນກໍໃຫ້ປູ່ມັນນັ້ນແຫຼະເຮັດ ຍ່າ ປູ່ຍ່າ ຕ້ອງຍ່າແຫຼະເຮັດພວກກັນກະເທາະກະທົງ. ເອົ້າ ປູ່ເຮັດເປັນຫຍັງ? ໂອ້ຍ ຜູ້ຊາຍຊິເຮັດເປັນ ບໍ່ໄດ້ກິນ ບໍ່ໄດ້ກິນໝາກ ບໍ່ໄດ້ກິນ ຜູ້ຊາຍເຮັດບໍ່ເປັນ. ແມ່ນຊະບໍ່? ເຈົ້າເຮັດເປັນເດ້ຊະ ກະທົງນະ. ມັນແຖວບ້ານມີແຕ່ຜູ້ຊາຍເຮັດ. ອ້າວ ໂອ້ຍ ແຖວບ້ານກໍມີແຕ່ຜູ້ເຖົ້າ ມີແຕ່ຜູ້ຍິງແລ້ວ ເຈົ້າແຕ່ງເຄື່ອງພວກ ກະທົງສາມຫຼ່ຽມສີ່ຫຼ່ຽມ ຊິເຮັດບໍ່ເປັນຕິ? ເຮັດແລ້ວກໍເຄື່ອງມັນເດ້ຊະ. ເອົາກາບກ້ວຍມາເຮັດ ເຄື່ອງມັນເດ້ ເຄື່ອງ 10 ເຄື່ອງ 20 ເຂົາເຈົ້າຮ້ອງວ່າລະເຄື່ອງອັນ ອີ່ຫຍັງກໍ ເຄື່ອງມັນນະ ຜູ້ຍິງກໍເປັນຜູ້ເຮັດ ເປັນຜູ້ຕຽມ ແຕ່ວ່າກະທົງນະ ຜູ້ຊາຍເຮັດໃຫ້. ເວົ້າ ອັນນີ້ກໍບໍ່ຮູ້ຈັກທີ່. ກະທົງເຮົາກໍເຮັດເປັນເບິດຫັ້ນ ເຄື່ອງມັນນັ້ນມັນຊິບໍ່ເປັນ ມັນມີຫຼາຍຢ່າງ. ມັນຫຍື່ງທ້ອງບໍ່? ມັນຫຍື່ງທ້ອງ ມັນປັນຊິຢູ່ ມັນກໍໄຫ້ ໄຫ້. ເຮົາຕ້ອງເອົາຄໍເອົາຫົວມັນມານີ້ ບໍ່ໃຫ້ມັນເບີດນັ້ນ ຕ້ອງໃຫ້ມັນນັ່ງທາງນີ້. ອັນນີ້ມັນຍັງຖືນີ້ ແມ່ນເລັບມືມັນບໍ່? ຄຸນໜ້າຄຸນຕາເຈົ້າຂອງບໍ່? ໃສ່ຖົງມືຕະຫຼອດຕິ? ນີ້ບໍ່ໃຫ້ມັນເບີດຄືແບບນີ້ ເອົາຫົວມັນນັ້ນລົງມາ ຕາມັນຈະບໍ່ໄດ້ຂຶ້ນເທິງ. ກາງຄືນລູກບໍ່ນອນແລະ ແມ່ໄດ້ນອນບໍ່? ແມ່ພໍ່ໄດ້ນອນຢູ່ບໍ່? ບໍ່ໄດ້ນອນເລີຍ. ນັ່ງເຝົ້າກັນຢູ່ບໍ່? ໂດຍ. ມັນກໍຄ້າງແອະໆໆ ບິດຄີງ ຮ້ອງຢູ່ເບິດຄືນບໍ່ຈັກ. ຊິແລລ້ຽງເດັກນ້ອຍ ໃຫ້ຢູ່ທີ່ນອນ ສຳຄັນກັບເຝົ້າຄົນນັ້ນໂຊຫັ້ນແຫຼະ ພີ່ນ້ອງເອີຍ ອັນນີ້ນະ. ນີ້ນັ່ງຫຼັບໄປແລ້ວ ອຸ້ມລູກນີ້ຫຼັບເລີຍ ນັ່ງຫຼັບ ມັນເມື່ອຍເດ້ ມັນຢາກນອນ. ພໍ່ແມ່ຮູ້ແລ້ວບໍ່ເຮືອນນີ້? ໂດຍ. ລາວມາຢູ່ບໍ່? ໂດຍ. ຮູ້ແລ້ວວ່າແລ້ວແລ້ວບໍ່? ມາເມື່ອວານນີ້. ໃຜມາ ພໍ່ຫຼືແມ່? ພໍ່. ຈາກແມ່ນີ້ຍັງບໍ່ໄດ້ມາເລີຍບໍ່? ມາຄືກັນ. ເພິ່ນຮູ້ແລ້ວວ່າແລ້ວແລ້ວ. ໂດຍ. ເພິ່ນບໍ່ໄດ້ຖາມບໍ່ວ່າຊິຂຶ້ນຢູ່ມື້ໃດ? ຈັກ. ແລ້ວລະຊຸມໂຕຊິຂຶ້ນຢູ່ມື້ໃດ? ເພິ່ນບໍ່ໄດ້ຖາມບໍ່ແບບນີ້? ອີງຕາມ. ອີງຕາມອີ່ຫຍັງອັນນັ້ນ? ອີງຕາມຂຶ້ນແລ້ວ. ມີແຕ່ອີງຕາມຕະຫຼອດ ບ່າວແຕງ ຈັກອີ່ຫຍັງອີງຕາມ ອີງຕາມ ຖາມເພິ່ນເດີ. ແຖວນີ້ມີຕິແບບຜູ້ເຖົ້າຜູ້ແກ່? ມີຢູ່. ພວກໝໍ ໝໍສູດ ໝໍສູດ ອາຈົງອາຈານເຂົານັ້ນແຫຼະ ວ່າຂຶ້ນເຮືອນຂຶ້ນຊານນັ້ນແຫຼະ. ໂດຍ. ຈະມີແລ້ວຫວາ? ຖືກັນຢູ່ບໍ່? ທາງນີ້ກໍຖືຢູ່ບໍ່? ໂດຍ. ຫຼືວ່າຢາກຂຶ້ນມື້ໃດກໍຂຶ້ນໂລດນະ? ບໍ່ໄດ້ຂຶ້ນ ຕ້ອງຖື ອາຈານເຂົາ. ກໍຖາມເພິ່ນ. ໂດຍ. ຜູ້ທີ່ໄປເປົ່າລູກນີ້ບໍ່? ຜູ້ທີ່ເປັນອາຈານນະ? ບໍ່. ຄົນລະຄົນບໍ່? ຄົນລະຄົນ. ອໍ ຄົນລະຄົນ ແລ້ວກໍ ຢູ່ໃນບ້ານໃຫຍ່ຫຼືບ້ານນ້ອຍ? ໂອ້ ບ້ານນ້ອຍພຸ້ນ. ຄົນລະຄົນ ກໍຖາມເພິ່ນ ຫຼັງຈາກທີ່ ມີແຕ່ລາວຜູ້ດຽວແຫຼະໂຕ. ໃຫ້ມັນຜ່ານໄປກ່ອນ. ເມືອວ່າໄປຂຶ້ນເຮືອນນາງລອຍແບບນີ້ນະ ພີ່ນ້ອງເອີຍ ມັນຜ່ານໄປແລ້ວກໍຈັ່ງຖາມເພິ່ນ ເພາະວ່າເຮືອນເຮົາກໍແລ້ວແຫຼະນະ ກໍຕ້ອງໄດ້ຂຶ້ນມາຢູ່ ບາດນີ້ ຄັນລາວອອກມາແລ້ວຖາມ ກໍຖາມໂລດແຫຼະ ຖາມຫາມື້ຫາຍາມ ຄັນມີເວລາແລ້ວກໍໄປຖາມ ຫາມື້ຫາຍາມໂລດ ລາວວ່າ ພໍດີຮອດປີໃໝ່ນີ້ຊິຂຶ້ນ ຫຼືຊິຂຶ້ນປີໜ້າບໍ່? ຊິຂຶ້ນປີໜ້າຫຼືຂຶ້ນປີນີ້? ປີນີ້ ຂຶ້ນປີນີ້ກໍຖາມ ເຮືອນແລ້ວກໍຢາກຂຶ້ນແລ້ວເນາະ ໂດຍ ຈັກໜ້ອຍລົມມານີ້ ຫ້ວຍ ຢາກຢູ່ອຸ່ນໆໄດ໋ເຮີ້ຍ ກໍຖາມເພິ່ນ ແລະ ຮູ້ ຄິດວ່າຊິໃຫ້ເດົາງົບປະມານເຮັດເຮືອນນີ້ ເບິດເທົ່າໃດຊຸມເຈົ້າວ່າ? ຫຼາຍເຕີບຢູ່ ປະມານຈັກລ້ານ? ຄັນຄິດເປັນເງິນລ້ານບ້ານເຮົານີ້ ຊິປະມານຈັກລ້ານກີບຈັ່ງຊິໄດ້ເຮືອນສ່ຳນີ້? ໂອ້ ຫຼາຍເຕີບຢູ່ ຄິດເບິ່ງ ຫຼາຍນີ້ຫຼາຍສ່ຳໃດຄິດວ່າ? ຊາເຮືອນຄົນອື່ນນີ້ຮູ້ຢູ່ບໍ່ວ່າເຂົາເຮັດເຮືອນຫຼັງໜຶ່ງນີ້ເຂົາເບິດປະມານຈັກລ້ານ? ຂະໜາດນ້ອຍໆກໍຍັງໝົດເປັນສອງສາມແສນແລ້ວ ເຂົາເຮັດ ສອງສາມແສນບາດ ໂດຍ ຟັງເອົາເລີຍແຫຼະພີ່ນ້ອງ ນ້ອຍໆກໍເບິດເປັນສອງສາມແສນບາດແລ້ວວ່າຊັ້ນ ເຮັດເຮືອນນະ ແມ່ນທຳມະດາ. ຄັນແມ່ນອັນໂຕນີ້ບໍ່ບັງແຮງຊິລົມບໍ່ໄດ້ເວົ້າ ເຮືອນຫຼັງນີ້ບັງ ຫົວນອນແລ້ວບໍ່? ແບບນີ້ລູກ ນອນແບບນີ້ແຫຼະ ໃຊ່ຢູ່ ໃຫ້ມັນເບິ່ງ ເອົາແຫຼະ ເຮີ້ຍ ອ້າວ ຜູ້ປະເດີມນອນແມ່ນນາງຄຳຕາເລີຍບາດນີ້ ຕາມັນ ຕາມັນອັນນັ້ນເລີຍ ເບິ່ງ ຕາມັນ ນອນແມ່ນນາງຄຳຕາ ຕາມັນ ຄືມັນຢ້ານ ນອນບໍ່ໄດ້. ເຮືອນຫຼັງນີ້ນະ ເບິດງົບປະມານນີ້ ສະເພາະຄ່າຊື້ອຸປະກອນນີ້ 43 ລ້ານກີບ. 43 ລ້ານ. 43 ລ້ານ ຟັງເດີບໍ່ແຕງ 43 ລ້ານ. 43 ລ້ານກີບ ພີ່ນ້ອງເອີຍ ເຮົາກໍບໍ່ຄິດວ່າມັນຊິເບິດຮອດ 40 50 ລ້ານເດ້. ເງິນ 40 ລ້ານນີ້ ໂອ້ ຊິແມ່ນຈັກເດືອນ ໂພດໂພເນາະ ນາງແດງ. ຫາເພິ່ນ ຫາເພິ່ນຊິໄດ້. ບາດນີ້ເງິນບາດນີ້ ອັນນີ້ສະເພາະເງິນກີບເດ້ ທີ່ຊື້ເຄື່ອງເດ້ ເງິນບາດຄ່າສ້າງນີ້ 25,500 ບາດ ສະເພາະຄ່າສ້າງແບບແຍກອອກມາຫັ້ນນະ ພີ່ນ້ອງເອີຍ. ລວມໆແລ້ວນະ ເກືອບຮອດແສນ ເກືອບຮອດແສນບາດ ງົບປະມານເຮືອນຫຼັງນີ້ນະ ເຮືອນໃໝ່ຫັ້ນນະ ເພາະວ່າເສົາເຮົາກະແບບເຮົາຍັງໄດ້ຖືກແດ່ນະ ເສົານະ. ມັນໄດ້ແບບວ່າງົບປະຢັດລົງມາແດ່ ເສົານີ້ ຄືອັນນາງນ້ອຍນະ ເງິນເສົາອັນຊື້ນະ ເປັນລ້ານພຸ້ນ. ສະເພາະເສົາອັນ ເສົາບ້ານອັນຫົກຕົ້ນນີ້ ເຮົາຈ່າຍໄປ ຈ່າຍໄປ ລ້ານປາຍບໍ່ ຫຼືເທົ່າໃດ? ຈົດໄວ້ຢູ່ນະ ລ້ານສາມ ລ້ານສາມແສນນະ ບວກຄ່າເຂົາໄປຕັດ ແລ້ວກໍຄ່ານ້ຳມັນ ນ້ຳມັນນຳຫັ້ນແຫຼະ. ເອົາໄປຕັດເອງອີກ ມັນກໍໄດ້ຖືກ. ໄປຕັດເອງກໍເລີຍໄດ້ຖືກ. ເຖິງບ້ານເໜືອວ່າຢາກໄດ້ເສົາລາວຂັບ. ໂອ້ ຕົ້ນໜຶ່ງພັນໜຶ່ງ 600,000 ປາຍແລ້ວ. ໂອ້ ອີຫຍັງ ນະ ຊ່າງເຮັດ ເຮັດວ່າຊິຍາກ ຖ້າກັນເສົາ ກາບມັນຍັງໃສ່ໄດ້. ໃສ່ ມັນສ້າງນະ ໃຫ້ຖາກອອກເດ້ ໄປແປະ ຖາກຂ້າງນອກບໍ່? ອັນນີ້ເຂົາບໍ່ໄດ້ຖາກ ເຂົາກໍໃສ່ເລີຍ ແຕ່ວ່າຊ່າງນັ້ນນະ ຕ້ອງໃຫ້ຖາກອອກ ຈັ່ງຊິໃສ່ໄດ້ ແປະ ຊ່າງບໍ່ຄືກັນ. ຄວາມລະອຽດ ຄວາມໃຈເຢັນ ແບບງານເພິ່ນ ມັນຊິອອກມາແນວໃດ ຜົນງານ? ອອກມາແນວໃດແບບນີ້? ຄັນເຫັນຜົນງານເດ້ ແບບງານລຽບຮ້ອຍ ກັບງານບໍ່ລຽບຮ້ອຍແນວນີ້ນະ. ມັນກໍຄືບໍ່ໂອເຄຢູ່. ທີ່ມັນຈະຕິດມືຕີນ. ເພິ່ນວ່າ 2 ເດືອນປາຍແລ້ວໃຊ່ບໍ່? ຄຳຕານະ. ໃຊ່ ນີ້ 2 ເດືອນປາຍແລ້ວ. ເອີ ຄັນວັນທີ 12 ກໍ 2 ເດືອນປາຍ. ອັນນີ້ FC ເວົ້າຢູ່ ເຮົາວ່າເດືອນປາຍ ເດືອນປາຍ ພາກັນໄປເວົ້າກັນມື້ນັ້ນ ເພິ່ນວ່າມັນບໍ່ແມ່ນແລ້ວເດີ 2 ເດືອນປາຍແລ້ວວ່າຊັ້ນ ເກີດວັນທີ 12. 2 ເດືອນປາຍ. 3 ເດືອນມັນກໍເຫັນຫຸງແລ້ວ. ອໍ ນີ້ຕ້ອງໃຫ້ນັ່ງໃຫ້ຕາ ເພິ່ນຍັງຢ້ານຫຼັງມັນອີ່ຫຍັງເກາະ ກະດູກມັນອີ່ຫຍັງເກາະ FC ບໍ່ໄດ້ເອົາໃຫ້ນັ່ງເດ້ ບັດນີ້ນະແດງ ເພິ່ນຫຼັງອີ່ຫຍັງເກາະ. ເອົາ ຫຼັງກົງ ຫຼັງ ກະດູກອີ່ຫຍັງ ກະດູກຍັງບໍ່ແຂງ. ພາສາໄທເອີ້ນອີ່ຫຍັງວ່າ ຫຼັງກອມ ຫຼັງກົງ ຫຼັງກອມ. ເນາະ ຄຳຕາ. ເທົ່າເລີຍ ເອີ. ກະຕາມນັ້ນແຫຼະພີ່ນ້ອງເອີຍເນາະ ງົບປະມານກະ ຖ້າໄລ່ເປັນເງິນບາດເດີ ໄລ່ລວມໆເລີຍ ເຮົາກະບໍ່ຮູ້ເລດເງິນ. ຕາມນັ້ນແຫຼະ ຂ້ອຍວ່າ ຈະແຈ້ງຢູ່ຕິ ຕາມນັ້ນ ບໍ່ແຈ້ງກໍຍັງເງິນ. ບໍ່ ໄລ່ເປັນເງິນບາດ ຄັນໄລ່ເປັນເງິນບາດນະ ເລດມັນບັດບໍ່ຢູ່ກັບບ່ອນ. ບາງທີກໍໜ້ອຍກວ່າ ບາງທີກໍແພງກວ່າ. ມັນຂຶ້ນມັນລົງຢູ່ ຄືຕອນນັ້ນ ເລດເງິນກີບຕອນທີ່ຊື້ອຸປະກອນ ມັນແບບມັນຍັງບໍ່ຂຶ້ນຫຼາຍປານນີ້. ອັນນີ້ຂຶ້ນ. ເອີ ບາດນີ້ມັນມາຂຶ້ນ. ເງິນຂຶ້ນ ມື້ນີ້ກໍຂຶ້ນໄປອີກແລ້ວ. ນັ້ນເດ້. ອີຫຍັງ? 80,000 80,000 ນັ້ນ 87,896 ບາດ ໄລ່ເລດນະນະ. ອັນນີ້ຄືໄລ່ໃນແບບ Google ໄລ່ລວມໄປເລີຍ ໄລ່ລວມເບິດ 43 ລ້ານນີ້ ມັນຊິຕົກຢູ່ 62,396 ບາດ. ບໍ່ຮູ້ເລດນັ້ນນະ ໃນທະນາຄານກັບເລດແບບວ່າ Google ເລດໃນທ້ອງຕະຫຼາດນີ້ ຈັກຕົວໃດຊິຕ່ຳຊິສູງກວ່າກັນ. Google ນັ້ນແຫຼະ ໄລ່ລວມໆແລ້ວກໍ 80,000 7,000 7,000 600 ໃຊ່ບໍ່? 896 ບາດ. 896 ພີ່ນ້ອງເອີຍ ປະມານນີ້ເນາະ. ແລ້ວກໍເງິນທີ່ວ່າສະປອນເຊີໃຫຍ່ເພິ່ນນີ້ ຄືແມ່ອັນນີ້ເນາະ ນີ້ເດ້ ເງິນລາວທັງໝົດທັງມວນນີ້ 53,000 ແມ່ຮັກເພິ່ນນີ້ແຫຼະ 53,600 ນີ້ ລົບ 6,000 ບາດ ນີ້ ລົບຄ່າທຳນຽມອີກ. ຄ່າທຳນຽມນີ້ຄ່າໂອນເດ້ເນາະ 50,000 ນີ້ກໍ 1,000 ເຂົາເອົາ ມື້ລະ 200 ບາດນີ້ ຖ້າລົບ 6,000 ບາດກໍຊິເຫຼືອຢູ່ 47,600 ທີ່ວ່າແມ່ຮັກນາງແດງນີ້ເດີ ທີ່ວ່າເພິ່ນເອັນດູເມດຕາຢ່າງລູກຢ່າງຫຼານເພິ່ນ 47,600 ບາດນີ້ກໍມາຫັກຄ່າກົບໄມ້ນີ້ 3,000 ບາດ ແລ້ວກໍເພິ່ນໃຫ້ເຂົາພິເສດນີ້ ໃຫ້ຊ່າງພິເສດນີ້ 2,000 ນີ້ ເປັນ 5,000 ພີ່ນ້ອງເອີຍເນາະ. ແລ້ວກໍຄ່າທຳນຽມ 1,000 ນີ້ໄດ້ເປັນ 6,000 ນີ້ເຫຼືອ 47,600 ບາດ ອັນນີ້ຄ່ານີ້ເພິ່ນເນາະ. ແຕ່ກໍມີຄ່ານ້ຳມັນເຮົາຢູ່ໃນຈຳນວນນີ້ແຫຼະ. ຄ່ານ້ຳມັນເພິ່ນກໍຮູ້ຢູ່ ເພິ່ນແຮ່ງຄິດລາຍລະອຽດ ຄ່ານ້ຳມັນເພິ່ນໃຫ້ບ່າວລາວເທົ່າໃດຫັ້ນນະ ຢູ່ໃນຈຳນວນນີ້ແຫຼະ. ຄ່ານ້ຳເມືອກນ້ຳມັນເດີ ການເດີນທາງແຕ່ລະມື້ ມັນກໍຕ້ອງມີຄ່າໃຊ້ຈ່າຍ ໃຊ້ຄູ່ມື້ ຄ່າຢູ່ຄ່າກິນ ບໍ່ວ່າແຕ່ຄົນ ລົດກໍກິນ ຄ່າສ້ອມບຳລຸງອີກ ຄ່າສ້ອມບຳລຸງນີ້ເບິດຫຼາຍມື້ ທຽວຫານາງແດງນີ້ເບິດຫຼາຍເລີຍ ຄ່າສ້ອມບຳລຸງ. ລວມໆແລ້ວກໍ 80,000 ກວ່າບາດເນາະ ໄລ່ 90,000 ໄປເລີຍຊະ. ເພາະວ່າບາງສິ່ງບາງຢ່າງມາເຍັກມາຍ່ອຍກໍຈຳບໍ່ໄດ້ ຄືຕະປົງຕະປູແລ້ວໄປຊື້ມາເຍັກ ບໍ່ໄດ້ຈົດ ພວກທີ່ວ່າບໍ່ມີບິນແຫຼະ ຄືບໍ່ໄດ້ຈົດເຂົາເລີຍ. ຊ່າງໄປຊື້ ເຮົາພັດເອົາມາຈ່າຍເງິນນຳຫຼັງ ເຮົາກໍລືມໄປເລີຍ ແບບນີ້ ເທື່ອລະໂລ 2 ໂລ ແບບນີ້ເນາະ. ແມ່ນ. ບາງທີມາບໍ່ທັນເດ້ ຕະປູຂາດ ເຂົາຕ້ອງໃສ່ ແລ້ວກໍໃຫ້ເຂົາໄປຊື້ມາໃສ່ກ່ອນ ແລ້ວກໍບໍ່ໄດ້ຈົດເຂົາບາດນີ້. ກວ່າຊິຫາໄດ້ເງິນສ່ຳນີ້ເນາະ ປາດໂທ້. ເວົ້ານະ ຂ້ອຍຫາມານີ້ ເຂົາຍັງບໍ່ໄດ້. ຖ້າແມ່ນວ່າສອງຜົວເມຍຊຸມເພິ່ນຫານີ້ ຈັກຍາມໃດ ຈັກຊິພໍ້ນຳເຂົາຫຼືບໍ່. ຈັກຍາມໃດກໍຄິດເອົາແລ້ວ ຢູ່ມານີ້ມາຈັກປີແລ້ວ ໃນເຮືອນຍັງສ່ຳນີ້. ຈັກຍາມໃດ ຈັກຊິມີໂອກາດຫຼືບໍ່ໄດ້ສ່ຳນີ້. ກໍຄືບ່າວລາວເວົ້າຫັ້ນແຫຼະ ຄືເຈົ້ານະໂຊກດີຂະໜາດເລີຍ ໂຊກດີວາສະໜາດີຂະໜາດ ເຮືອນກໍມີຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ຢູ່ ມີຜູ້ຊ່ອຍ. ຄືປິດໄວ້ຄັກແທ້ ໃຈຂາດຊະເດີ. ເນາະ. ມີແຕ່ຕໍ່ໄປກະ ເຂົາຮຽກວ່າອີ່ຫຍັງ? ອີ່ຫຍັງ? ຊ່ວຍເຫຼືອເຈົ້າຂອງ ບໍ່ແມ່ນບໍ່? ເຮັດຫຍັງ? ເອີ ກະຊ່ວຍເຫຼືອເຈົ້າຂອງຫັ້ນແຫຼະເນາະ. ຕໍ່ໄປກະຊ່ວຍເຫຼືອເຈົ້າຂອງບາດນີ້ ຂະຫຍັນໝັ່ນພຽນ. ເຮືອນກໍໄດ້ແລ້ວເດ້ບາດນີ້. ເຮືອນກໍໄດ້ແລ້ວ ບ່າວລາວກໍຊິທ່ຽວເຂົ້າມາເບິ່ງຢູ່ ການປ່ຽນແປງ ການພັດທະນາຂອງຊຸມເຈົ້າເປັນແນວໃດ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຢາກຮູ້ຢູ່ແລ້ວວ່າ ຫຼັງຈາກທີ່ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຕົ້ນທຶນເຮົາກໍແມ່ນເນາະ ໃຫ້ເຮືອນໃຫ້ຊານນີ້ແຫຼະ ແລ້ວຕໍ່ໄປຊິພາກັນເຮັດຈັ່ງໃດ ຫາຈັ່ງໃດ ລ້ຽງຊີບຕໍ່ໄປ. ກະເຜົາຖ່ານມັນກະຊິພໍໄດ້ແຕ່ສ່ຳນັ້ນແຫຼະພີ່ນ້ອງເອີຍ ພໍໄດ້ໃຊ້ໃນຄອບຄົວ. ພໍໄດ້ຊື້ໝາກພິກແປ້ງນົວ. ເອີ ພໍໄດ້ໃຊ້ສ່ຳນັ້ນ ວ່າຊິມີເງິນເກັບນີ້ບໍ່ມີດອກ. ບໍ່ມີດອກ ເງິນດຳແສນນີ້. ພໍໄດ້ໃຊ້ ແສນປາຍ ຈະເອົາຫຍັງມາເກັບເດ້. ເວົ້າພື້ນຮ້າຍເນາະ ຖ້າວ່າລູກເປັນເຈັບເປັນໄຂ້ມາ ໄປຫາໝໍກໍບໍ່ພໍຊ້ຳ. ໂອ້ຍ ກໍຄິດເບິ່ງຫັ້ນແຫຼະ. ແຕ່ກໍຍັງດີກວ່າເຮົາບໍ່ໄດ້ເຮັດບໍ່ໄດ້ຫາຫຍັງເດ້ ແບບພໍໄດ້ແກ້ໄຂຫັ້ນນະ ແມ່ນບໍ່ບ່າວແຕງ? ໂດຍ. ພໍໄດ້ແກ້ໄຂໄດ້ ຄັນເຮົາດຸຫັ້ນນະ ສູ້ໄປ ເພາະວ່າມັນບໍ່ມີແນວເຮັດເດ້ຊະ ບໍ່ມີທາງເຮັດທາງຫາ. ກໍບໍ່ແນ່ໄດ້ເນາະ ແຕ່ບາງທີວ່າພື້ນຫ້ອງນົງຫ້ອງນ້ຳກໍ ຖ້າເກີດຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນມາ ເພິ່ນຊ່ວຍເຫຼືອມາກໍມີ ອັນນີ້ກໍດີ ເພາະວ່າພວກໄມ້ພວກຫຍັງເຮົາກໍເຫຼືອຫັ້ນນະ ແຕ່ເລື່ອງງົບເຮົາກໍຍັງບໍ່ຮູ້ ອັນນີ້ກໍດີ. ລອງຖາມຊ່າງທີ່ເຮັດເຮືອນໃຫ້ນີ້ ເພິ່ນເວົ້າມາແລ້ວວ່າຄ່າຊ່າງ 10,000 ພຸ້ນ. ແພງເດ້. ເອີ ແພງ ແຕ່ວ່າເຮົາກໍບໍ່ທັນໄດ້ຕໍ່. ແພງ ຄ່າຫ້ອງນ້ຳນີ້ເນາະ ມັນບໍ່ໄດ້ໃຫຍ່ເນາະ ຫ້ອງດຽວ ລາຄາເປັນໝື່ນ. ແພງ ແລະ ເນື້ອທີ່ 3 ຄູນ 2 ເທົ່ານັ້ນ. 3 ແມັດຄູນ 2 ແມັດ. ອຸ້ຍ ຊ່ຳຜູ້ເຮັດກໍຊ່ຳຊິເວົ້າ ຊ່ຳຊິເອົາຕົວະ ເທົ່າດຽວໜຶ່ງ ນ້ອຍໆໜຶ່ງ. ຕາມຫຼັກແລ້ວກໍຊິປະມານ 5-6,000 ບາດນີ້ກໍພໍຟັງຢູ່. ຫ້ອງນ້ຳເຮົາຫັ້ນເດ້ ສອງຫ້ອງຍັງແຄ່ອັນ 6,000 7,000. 5,000 6,000 ບາດນີ້ ພໍຟັງຢູ່ຄ່າຊ່າງ. ເຮ ງປູກະຫຼໍກະໂລນຳແດ່ ຍັງຊ່ຳນັ້ນ. ເມັດເສັດ ເຮັດອົງເຮັດອ່າງ ອັນນີ້ບໍ່ໄດ້ເຮັດອີ່ສັງ ເຮັດກໍ່ຂຶ້ນຊື່ໆ ກະລາດປູນບໍ່ ຂັດໆຊື່ໆ ເທົ່ານັ້ນລະວ່າ. ກະແພງຕົວະ. ພີ່ນ້ອງເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຫວັງວ່າຫຼາຍຄູ່ຫຼາຍຄົນກໍໜ້າຈະເດົາໄປ ແບບວ່າຜິດພ້ຽນໄປກໍມີ ຜິດພາດໄປກໍມີຫັ້ນນະ ອາດຈະເດົາຜິດເດົາຖືກກໍມີ. ແຕ່ວ່າຢູ່ໄທນີ້ບໍ່ໄດ້ດອກລາຄານີ້ ບໍ່ໄດ້. ເຫັນບໍ່ FC ເພິ່ນເຖິງບອກວ່າ ຄືບໍ່ເຮັດເຮືອນປູນ ເພິ່ນວ່າເຮືອນໄມ້ມັນແພງ ກໍໄມ້ມັນແພງ ເພິ່ນວ່າ. ແຕ່ບ້ານເຮົາມັນບໍ່ແພງສ່ຳຢູ່ພຸ້ນເດ້. ແຕ່ເຂົາ ໄມ້ແລ້ວແບບຖືກ ແຕ່ທາງບ້ານເຂົາເຈົ້າໜ້າຊິແພງກວ່ານີ້ ແພງ ເພາະວ່າໄມ້ເຂົາເຈົ້າຫາຍາກ ໄມ້ມັນຍາກ ຫາຍາກ ມັນອຶດແນວນີ້ນະ. ອຶດ ຂະໜາດຕັດໄມ້ນີ້ ທີ່ເຈົ້າຂອງນີ້ຍັງໂດນປັບໂດນຈັບຢູ່ ຢູ່ໄທ. ຄືບ້ານເຮົານີ້ເອົາທີ່ສະບາຍໃຈ ເພາະວ່າໄມ້ເຮົາເອງ ເຮັດເຮົາກໍເຮັດແຫຼະ ເຮົາມີສິດ. ຢູ່ໄທມັນບໍ່ໄດ້ເລີຍ ຕ້ອງໄປຂໍອະນຸຍາດໜ່ວຍງານນັ້ນໜ່ວຍງານນີ້ກ່ອນ. ອັນນີ້ບໍ່ຂໍໃຜແລ້ວ ໄມ້ເຮົາເອງເນາະ. ບໍ່ໄດ້ຂໍຜູ້ໃດໄດ້ອັນນີ້. ເສຍພາສີທຸກປີ ເອົາເສຍພາສີນີ້ຄືຂອງເຮົາ ເອົາລົງມື້ໃດແມ່ນເຮົາຈັດການ ຄົນອື່ນມາຕັດແລ້ວຜິດໂຕນະ. ບໍ່ແມ່ນເຈົ້າຂອງອັນ ບໍ່ແມ່ນເຈົ້າຂອງນາ ບໍ່ແມ່ນເຈົ້າຂອງນາ ເຈົ້າຂອງດິນແມ່ນແຕກຕ່າງກັນເນາະ. ຮະ ອັນເດມັນຢາກນອນ ອັນນີ້ແບບນີ້ ມັນຢາກນອນແລ້ວໃດ ຫຼັບຕາເຊືອບໆນີ້ ລືມນອນ ເຊືອບໆ ບັດນີ້ກໍມືນຂຶ້ນ. ກະສຳລັບຄລິບນີ້ບໍ່ມີຫຍັງອີກແລ້ວເດີພີ່ນ້ອງເອີຍ ເຮົາຊິຈົບໄວ້ສ່ຳນີ້ ຄືຊິບໍ່ໄດ້ແຈ້ງອີກແລ້ວເລື່ອງຜູ້ຫຼັກຜູ້ໃຫຍ່ນີ້ ຊິບໍ່ໄດ້ແຈ້ງໄດ້ເວົ້າເຖິງເພິ່ນອີກແລ້ວ ເພາະວ່າມັນຈົບແລ້ວສຳລັບເຂດເຮັດເຮືອນນີ້ເດີ. ລາຍງານໄປບາດນີ້ເບິດແລ້ວ ຈົບ ຈົບແລ້ວ ມີແຕ່ຄົນອື່ນທີ່ຊ່ອຍເຂົ້າມາບາດນີ້ ຫຼືຊິເປັນຄົນເກົ່າ ກະຊິແຈ້ງອີກຄືເກົ່າ ຖ້າວ່າມີຜູ້ທີ່ ຊ່ອຍເຂົ້າມາໃໝ່ ຖ້າຜູ້ຄົນເກົ່າທີ່ຊ່ອຍສົມທົບເຂົ້າມາໃໝ່ອີກຫັ້ນນະ. ແຕ່ສຳລັບຜູ້ທີ່ສົມທົບ ແລ້ວກະຊ່ວຍເຫຼືອເຮັດເຮືອນເຂົ້າມານີ້ ຄືໃຫ້ຈົບພາຍໃນຄລິບນີ້ພີ່ນ້ອງເອີຍເນາະ. ເຮົາກະຊິແຈ້ງໄປໃຫ້ຈົບພາຍໃນຄລິບນີ້ ຊື່ຜູ້ຫຼັກຜູ້ໃຫຍ່ຫັ້ນນະ. ຕໍ່ໄປກະ ຄັນວ່າມີອີກເນາະ ຄັນວ່າມີຜູ້ຊິຊ່ອຍຊິອຸປະຖຳເຂົາອີກຫັ້ນນະ ແບບຊ່ວຍເຫຼືອເຂົາສົມທົບເຮັດຫ້ອງນ້ຳແນວນີ້ນະ ກະຊິແຈ້ງໄປອີກ. ອັນນີ້ຊິອ່ານລາຍຊື່ຜູ້ສົມທົບສ້າງບ້ານນີ້ອີກເທື່ອໜຶ່ງ. ຈະຊິອ່ານອີກຕິ? ອ່ານອີກກ່ອນຊິຈົບ ກ່ອນຊິຈົບຊິໄດ້ອ່ານເປັນເທື່ອສຸດທ້າຍຫຍັງວ່າເນາະ. ຂອບບຸນຂອບຄຸນ FC ຜູ້ຫຼັກຜູ້ໃຫຍ່ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດ ຊິເປັນພີ່ນ້ອງຄົນລາວ ຫຼືວ່າຄົນໄທເນາະ. ສຳລັບຜູ້ທີ່ມີຊື່ມີສຽງເດີນີ້ ແບບເພິ່ນປະສົງອອກນາມຫັ້ນນະ ພີ່ຈີລະພັນນີ້ ຈັງຫວັດແພ່ນີ້ ຢູ່ໄທ 1000 ບາດນີ້ເນາະ ແລະເງິນທຸກບາດທຸກສະຕາງນີ້ ບ່າວລາວທີ່ຝາກມານີ້ ບ່າວລາວເອົາໄປແລກເປັນເງິນກີບເບິດເນາະ. ແລ້ວກະພີ່ເລັກຈາກເດນມາກນີ້ 1500 ບາດ. ເອື້ອຍສົມສະໄໝນີ້ ຝາກມາຫຼາຍເທື່ອຢູ່ ອັນນີ້ກະດີເນາະ 200 ຫຼຽນ ອັນນີ້ 200 ດອນລານີ້ ເທື່ອທີແລກເນາະ ຄົນລາວ. ບາດນີ້ແມ່ສາມກຸກນີ້ກະມີສ່ວນຄືກັນ 1000 ບາດ. ພີ່ປານອມນີ້ເພິ່ນຝາກມາສອງເທື່ອນີ້ ລວມຈຳນວນເງິນນີ້ກະ 5000 ບາດ. ຄຸນຍາຍຈິດຕານີ້ກະ 5000 ບາດ. ຄຸນຈິວ 500 ບາດ ຈົດໄດ້ເບິດເດ້. ນ້ອງສາຍລຸ້ງນີ້ກະ 2400 ບາດເນາະ. ພີ່ນຸກຸນ ອັນນີ້ກະຊິຂາດບໍ່ໄດ້ເນາະ ຄືພີ່ນຸກຸນນີ້ກະ ເພິ່ນກະຊ່ອຍເຫຼືອມາຫຼາຍ ຕັ້ງແຕ່ນາງລອຍພຸ້ນແຫຼະ. ອັນນີ້ກະ 10000 ບາດ ເບິດຫຼາຍແລ້ວເດ້ ພີ່ນຸກຸນ ເພິ່ນຊ່ອຍເອື້ອຍນ້ອງເຈົ້າ 10000 ບາດເນາະ ເນາະ. ແມ່ນ ສຳລັບພີ່ນຸກຸນເດີນີ້ ຊ່ອຍເຈົ້ານັ້ນກະ 10000 ຊ່ອຍນາງລອຍໜ້ອຍ ນາງລອຍຫຼາຍໆກວ່າໝູ່ເນາະ. ອັນນີ້ຜູ້ທີ່ສົມທົບຄ່າສ້າງເຂົ້າມານີ້ກະ ພີ່ມະນີລັດໂຄລາດ 1000 ບາດ, ນ້ອງສາຍລຸ້ງກະ 3000 ບາດ, ເອື້ອຍສົມສະໄໝນີ້ກະສົມທົບຄ່າສ້າງເຂົ້າມາອີກນີ້ກະ 200 ບາດ. ເນາະ. ອັນນີ້ຖ້າວ່າຄ່າສ້າງມັນເຫຼືອ ຫຼືອັນນັ້ນ ເຮົາກໍເອົາໄປລວບລວມຊື້ໄມ້ຊື້ຫຍັງ ອຸປະກອນເຮັດເຮືອນຫັ້ນນະ ຈຳນວນນີ້ນະ. ເບິດແລ້ວບໍ່? ໜ້າຊິເບິດແລ້ວເດີພີ່ນ້ອງເອີຍ ບາດນີ້ ຍັງມີອີກໜ້າໜຶ່ງບໍ່ນີ້? ອັນນີ້ສົມທົບຊື້ດິນ ອັນນີ້ເນາະ ຊື້ດິນກະ ຊື້ດິນກະ ຊື້ດິນນາງແດງ ທ້າວແຕງນີ້ ລາຄາດິນນີ້ 15,000 ບາດເນາະ ບວກຄ່າພໍ່ບ້ານນີ້ 1,000 ບາດ ກໍເປັນ 16,000 ບາດນີ້ 500 ບາດຈາກຄຸນເອົາລີ 1,500 ບາດ ແມ່ຈິດຕາພອນ ໂຄລາດ 800 ບາດ ຄຸນວັດໂກ້ ອ້າຍວິຊາ ເອື້ອຍສົມສະໄໝນີ້ 300 ຫຼຽນ ພີ່ບຸບພາ 2,000 ບາດ ຄົນໄທໃນເກົາຫຼີ ຄຸນກອນ ນິດສະນັນ 500 ບາດ ຈາກຍີ່ປຸ່ນ ອັນນີ້ ພີ່ນັດທິດາ 500 ບາດ ຈາກຍີ່ປຸ່ນອີກ ຄຸນຍາຍຈິດຕາ 500 ບາດ ຄຸນຈິວ 500 ບາດ ບາງທີກໍຜູ້ເກົ່ານະ ເຂົາເຈົ້າແບບວ່າສົມທົບເຂົ້າມາຫັ້ນນະ ແບບຊື້ດິນ ແລ້ວກໍສົມທົບເຮັດເຮືອນນີ້ ສ່ວນມາກມີແຕ່ຜູ້ເກົ່າ ມີແຕ່ຜູ້ເກົ່າພີ່ນ້ອງເອີຍ ຜູ້ລະ 500 ຜູ້ລະ 1,000 ຕາມກຳລັງສັດທາເພິ່ນ ຕື່ມກັນ ຕື່ມກັນຫັ້ນນະ ກວ່າຊິໄດ້ສ່ຳນີ້ ຕາດຽວກັນເປັນຫວັດ ຜູ້ທີ່ໜັກໆແດ່ເດີ ນີ້ແຫຼະ ຄືທີ່ວ່າຜູ້ເພິ່ນຮັກເພິ່ນແພງເຈົ້າ ເພິ່ນເມດຕາເຈົ້າຫັ້ນແຫຼະເນາະ ແຕ່ວ່າລາວບໍ່ປະສົງອອກນາມກັບຜົວເພິ່ນນັ້ນແຫຼະ ເທົ່າໃດກໍຮັບແຈ້ງໄປເລີຍ ເພາະວ່າເງິນລາວຫັ້ນນະ ນາງແດງ 40,000 ຫຼື 50,000 ຈະບໍ່ 40,000 ບໍ່ 47,000 ບໍ່ ບໍ່ ເງິນລາວທັງເບິດທັງມວນນີ້ ທີ່ວ່າເຫຼືອນີ້ ທີ່ລາວຝາກມາ ແບບວ່າລາວຕັ້ງໃຈຝາກມາເລີຍຫັ້ນນະ 53,600 ບາດເນາະ ແຕ່ລາວກໍຝາກຄ່າທຳນຽມມາເບິດຫັ້ນນະ ແຕ່ລະເທື່ອ ທັງເບິດ 53,600 ບາດ ສະເພາະ ອັນນີ້ຖືວ່າເປັນສະປອນເຊີໃຫຍ່ຜູ້ໜຶ່ງ ແບບເອົາເງິນກ້ອນມາໃຫ້ເລີຍຫັ້ນນະ ຝາກເງິນກ້ອນມາເລີຍ ເພິ່ນບໍ່ຝາກເງິນກ້ອນມາໃຫ້ນີ້ ຍັງບໍ່ແລ້ວເດີ ຍັງບໍ່ແລ້ວ ຄັນບໍ່ມີລາວມານີ້ ຄັນບໍ່ມີຜູ້ໃຫຍ່ຄົນນີ້ເຂົ້າມານີ້ ຍັງບໍ່ແລ້ວ ຍັງບໍ່ແລ້ວໄດ໋ ເຮືອນຊຸມເຈົ້ານີ້ ຍັງຊິຍືດຊິເຍື້ອຢູ່ຫັ້ນໃດ໋ ເຮົາຕ້ອງລໍຄົນຊ່ອຍເຂົ້າມາ ຜູ້ລະເລັກລະນ້ອຍ ເພື່ອມັນຊິພໍເນາະ ແມ່ນ ແຕ່ກໍເພິ່ນຝາກມາ ເພິ່ນຝາກມາ ອັນນີ້ທີ່ເວົ້າໄປນີ້ບໍ່ລວມກັບເຮືອນສາວພອນວິໄລເດີພີ່ນ້ອງເດີ ສະເພາະເຮືອນພອນວິໄລນີ້ກໍ 44,000 ບາດພຸ້ນເດ້ ງົບເພິ່ນຊ່ອຍເຂົ້າມາພອນວິໄລຫັ້ນເດ້ ເຈົ້າດຽວ ຈັ່ງວ່າຫ້ອງນ້ຳຊຸມເຈົ້າມັນເລີຍແບບ ຫ້ອງນ້ຳກັບເຮືອນຄົວນະ ມັນເລີຍບໍ່ໄດ້ຫັ້ນນະ ບໍ່ໄດ້ຕໍ່ເນື່ອງເລີຍບາດນີ້ ທີແລກຊິຕໍ່ກໍເລີຍ ແລ້ວເຮືອນແລ້ວຊິຕໍ່ຄົວ ແລ້ວກໍຫ້ອງນ້ຳ ເບັດເສັດ ທີແລກຊິເຮັດ ແລ້ວເລີຍ ເຮືອນແລ້ວກໍຊິຕໍ່ເຮືອນຄົວເນາະ ຕາມໂປຣແກຣມຂອງເພິ່ນຫັ້ນນະ ແລ້ວກໍຊິຕໍ່ຫ້ອງນ້ຳ ຈົບ ແລ້ວກໍຈົບ ບາດນີ້ຫ້ອງນ້ຳຊຸມເຈົ້າກໍຜູ້ແລໃຊ້ສາທາລະນະຄືເກົ່າ ສະເພາະເງິນລາວນີ້ກໍ ໂອ້ ຈະເກືອບຢຽບແສນພຸ້ນເດ້ພີ່ນ້ອງເອີຍ ຜູ້ໃຫຍ່ໃຈດີເພິ່ນນີ້ 50,000 ປາຍເນາະ ແລ້ວກໍບວກອີກ 44,000 ເດ້ ແຕ່ຊິໄປໄລ່ເບິດກໍບໍ່ໄດ້ໃດ໋ ຊິໄປໄລ່ເບິດທຸກກີບທຸກສະຕາງກໍບໍ່ໄດ້ ຄືຈະຝາກມາ 50,000 ນີ້ ກໍຫັກຄ່າທຳນຽມລະ 1,000 ຫັ້ນນະ ຫັກຄ່າທຳນຽມ ຄ່າເຈົ້າຂອງບັນຊີເຂົາໄປແລ້ວ 1,000 ຫັ້ນນະ ແລ້ວລາວກໍມີແບບພິເສດຄ່າສ້າງມາອີກຫັ້ນນະ ສະເພາະພິເສດໃຫ້ຄ່າສ້າງນີ້ກໍ 2,000 ແລ້ວ ຫັ້ນນະ ຄືນ້ຳໃຈຂອງເພິ່ນ ໃຫ້ໂບນັດກໍແມ່ນ ເຮັດງານຖືກໃຈລາວແລ້ວໄວ ແມ່ນ ລາວກໍໃຫ້ໂບນັດ ເຮືອນພອນວິໄລນີ້ກໍຍັງຊິໄດ້ພິເສດຢູ່ ອັນນັ້ນກໍນີ້ ກໍຊິໄດ້ຄືກັນ ຫາກຈັກຊິໄດ້ສ່ຳໃດ ຖືວ່າເບິດແລ້ວພີ່ນ້ອງເອີຍ ທີ່ວ່າອ່ານລາຍຊື່ມານີ້ເນາະ ຍາວພໍສົມຄວນ ກໍຂອບບຸນຂອບຄຸນ ຂອບມົກຂອບໃຈເບິດສູ່ຄູ່ສູ່ຄົນນັ້ນແຫຼະເນາະ ໃຫ້ຢູ່ດີມີແຮງ ໃຫ້ໂຊກດີ ປີເກົ່າຕ້ອນຮັບປີໃໝ່ເນາະ ປີ 2026 ເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ໃຫ້ຮັ່ງໃຫ້ມີ ໃຫ້ຢູ່ເຢັນເປັນສຸກເນາະ ຫາເງິນຫາຄຳກໍບໍ່ໃຫ້ເຄາະໃຫ້ຄາ ໃຫ້ຂຶ້ນໃຫ້ເກີນເນາະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ເຮັດກິດຈະການຫຍັງກໍໃຫ້ລາບໃຫ້ລື່ນ ຄ້າຂາຍຫງາຍມືກໍຂາຍດິບຂາຍດີ ປານເທນ້ຳເທທ່າພຸ້ນເດີ ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ອຸປະຖຳຄ້ຳຊູຊຸມເຈົ້າຄືກັນນັ້ນແຫຼະເນາະ ເໝືອນກັບຊຸມເຈົ້າຮັກແພງນາງແດງ ທ້າວແຕງ ອຸປະຖຳຄ້ຳຊູພວກເຂົາເນາະ ແລ້ວກໍມີຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນຮັ່ງເພິ່ນມີກວ່າຊຸມເຈົ້າຫັ້ນແຫຼະ ໃຫ້ເອັນດູເມດຕາຊຸມເຈົ້າຄືກັນ ຕາມນັ້ນແຫຼະ. ເອົາ ຂອບບຸນຂອບຄຸນຊຸມເພິ່ນບາດນີ້ ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ເປັນຂັ້ນຕອນສຸດທ້າຍເດີບາດນີ້ ບ່າວລາວກໍຊິບໍ່ເວົ້າຍືດຍາວອີກ ຊິບໍ່ເວົ້າຕໍ່ອີກ ມັນຈົບໄປແລ້ວ. ເຮົາບໍ່ເວົ້າຕໍ່ກໍບໍ່ແມ່ນເຮົາຊິລືມບຸນຄຸນເພິ່ນໃດ ເຮົາກໍຍັງໃຫ້ຈຳໄວ້ ຈື່ໄວ້ວ່າ ເອີ ຜູ້ນີ້ເຄີຍຊ່ອຍເຮົາ ຄັນບໍ່ມີຜູ້ຫຼັກຜູ້ໃຫຍ່ຜູ້ນີ້ ຫຼືບໍ່ມີຊ່ອງຢູທູບເຂົ້າມາຖ່າຍ ເຮົາກໍບໍ່ໄດ້. ໂຕນີ້ຄື ບໍ່ມາຖ່າຍກໍບໍ່ມີໃຜຮູ້ຈັກເຈົ້າດອກ. ຄັນບໍ່ມີຢູທູບເຂົ້າມາຖ່າຍ ກໍບໍ່ມີໃຜຮູ້ຈັກຊຸມເຈົ້າ ບໍ່ມີໃຜເຫັນຊຸມເຈົ້າ ຢູ່ຈັ່ງໃດເປັນຈັ່ງໃດ ກິນຈັ່ງໃດ ຢູ່ມາແຫຼະ. ກໍຊິເປັນຄືຊຸມເຈົ້າເປັນນັ້ນແຫຼະ ດີບໍ່ດີກໍຊິ ບາງທີມັນກໍຊິກຸດຊິຊ່ວຍເຂົາກວ່ານີ້ກໍມີໄດ໋ ບ່າວແຕງ. ໂດຍ ແມ່ນບໍ່? ໂດຍ. ແລ້ວແຕ່ມັນຊິເປັນໄປແລ້ວ ແມ່ນບໍ່ນາງແດງ? ໂດຍ. ເຂົ້າຄ່າແລງແກງຄ່າໝໍ້ກໍຢູ່ຫັ້ນແຫຼະ ໝໍ້ກໍແບບແກງໜໍ່ໄມ້ກໍແຫ້ງຄາໝໍ້ຢູ່ຫັ້ນແຫຼະ ສອງມື້ສາມມື້ ຊິປະມານນັ້ນ. ເອົາ ພາກັນຂອບຄຸນເພິ່ນ ຍົກມືຂຶ້ນ. ເອົາໂລດ ເອົາທີ່ຊ່ຳເຈົ້ານົບໄດ້ຫັ້ນແຫຼະ. ລູກກໍກຳລັງນອນ ມັນຈະຂຶ້ນມານອນເຮືອນໃໝ່. ອັນນີ້ກໍດີ ອັນເດຫຼັບ. ຂອບຄຸນຜູ້ໃຫຍ່ໃຈດີ. ຂອບຄຸນຜູ້ໃຫຍ່ໃຈດີ ເບິດສູ່ຄູ່ສູ່ຄົນ ເບິດສູ່ຄູ່ສູ່ຄົນ ທີ່ຊ່ວຍເຫຼືອຜູ້ຂ້າ ທີ່ຊ່ວຍເຫຼືອຜູ້ຂ້າ ໃຫ້ພົ້ນທຸກພົ້ນຍາກ ໃຫ້ພົ້ນທຸກພົ້ນຍາກ ພົ້ນຄວາມລຳບາກ ພົ້ນຄວາມລຳບາກ ລຳບາກ. ຕໍ່ໄປກໍຊິປະຕິຍານຕົນ ຕໍ່ໄປຊິປະຕິຍານຕົນ ເປັນຄົນດີ ຄົນຂະຫຍັນ ເປັນຄົນດີ ເປັນຄົນຂະຫຍັນ ບໍ່ຂີ້ຄ້ານ ບໍ່ຂີ້ຄ້ານ ເປັນພໍ່ທີ່ດີ ແມ່ທີ່ດີ ເປັນພໍ່ທີ່ດີ ແມ່ທີ່ດີ ຫາລ້ຽງຄອບຄົວ ຫາລ້ຽງຄອບຄົວ ໃຫ້ຮັ່ງໃຫ້ມີກວ່ານີ້ ໃຫ້ຮັ່ງໃຫ້ມີກວ່ານີ້ ບໍ່ໃຫ້ອຶດໃຫ້ຢາກຄືເກົ່າ ບໍ່ໄດ້ອຶດບໍ່ໄດ້ຢາກຄືເກົ່າ. ເອົາ ເວົ້າໄປບາດນີ້ຊຸມເຈົ້າ ຂ້ອຍພາເວົ້າສ່ຳນີ້ນະ. ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ສາທຸ ບ່າວລາວບ່າວເພິ່ນ ບ່າວລາວບ່າວເພິ່ນ ແລະ ເອື້ອຍໄລ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ສາທຸ. ນາງ ຂຶ້ນມານອນ ນາງຄຳຕາຢາກມານອນເຮືອນໃໝ່ພີ່ນ້ອງເອີຍເນາະ. ກໍຕາມນັ້ນແຫຼະເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ເອົາໄວ້ພໍ້ກັນໃໝ່ EP ໜ້າ EP ຕໍ່ໄປເດີພີ່ນ້ອງເດີເນາະ. ຝາກກົດໄລ ກົດແຊ ກົດຕິດຕາມ ກໍຫວັງວ່າໜ້າຊິມີ FC ຫຼາຍຄູ່ຫຼາຍຄົນດອກ ເຂົ້າມາເບິ່ງຈົນຈົບຄລິບເນາະ ຫຼືຊິເບິ່ງແບບໃດກໍຕາມແຕ່ ຊິເບິ່ງແບບຫຼີໄປບໍ່ກໍຕາມແຕ່ ແບບຂໍໃຫ້ມັນຈົບຄລິບຫັ້ນນະພີ່ນ້ອງ. ເບິ່ງໃຫ້ຈົບ ຫຼີໄປກໍເບິດແລ້ວແຫຼະເຮົາ. ເອົ້າ ບາງຄົນອາດຈະຫຼີກໍມີຫັ້ນນະ ແຕ່ ມັນຍາວຫຼາຍບໍ່? ມັນຍາວເດ້ ແຕ່ຖ້າວ່າເຂົາມາຟັງເຮົາເວົ້າຈົນຈົບຄລິບນີ້ກໍຊິຮູ້ເນາະ ຊິຮູ້ເບິດລາຍລະອຽດຫັ້ນນະ. ຄັນວ່າບໍ່ຟັງແບບນີ້ແລ້ວ ມັນກໍຊິຂ້າມເດ້ ກໍຊິບໍ່ຮູ້ ຊິບໍ່ເຂົ້າໃຈຫັ້ນນະເນາະ. ອ້າວ ສະບາຍດີ ສະບາຍດີ ສະບາຍດີ. ອັນເດ ມັນຢາກນອນເຮືອນໃໝ່ພີ່ນ້ອງເອີຍ. ນອນເລີຍ ນອນ. ເປັນຈັ່ງໃດລະນາງແດງ ບໍ່ຢາກຢູ່ເຮືອນນະ?